ບ້ານລຳບອງ. ໂອ້ ບ້ານລຳບອງ. ລະວັງຕົກ ລະວັງຕົກ. ອັນນີ້ຄືເອີ້ນຂົວບ່ອນທ່ອງທ່ຽວບໍ່? ຍັງໄງລະ ເພິ່ນອາດຊິເຮັດແລນມາກຕິ ແລນມາກ ບ່ອນທ່ອງທ່ຽວນີ້ລະ ເວລານ້ຳຂຶ້ນມາມັນຊິ ຕອນນີ້ນ້ຳບໍ່ທັນມາ. ນ້ຳມາມັນຊິຫຼາຍ ມັນຊິ ດູເຫັດ ຫາກະເຫັນເນາະ. ຕົ້ນຫຍັງຈະວ່ານັ້ນ ນີ້ຄືຢູ່ແຖວປາກ ກົກໄຂ່ໜຸນ ອັນ ກົກອັນນັ້ນ ຢູ່ແຖວປາກໃຕ້ຂອງໄທນະ ນີ້ຄື ບໍ່ແລ້ວ ຢູ່ໃນໜ້າອັນນັ້ນກໍຊິ ມີເຮືອນບໍ່? ຢູ່ໃນໜ້າອາລົມນະ. ຢ່າມາໄກເດີນາງ ຊິຕົກນະ. ມັນດິນເວື່ອມທາງໃນ ທາງລຸ່ມນີ້ນະ ລົງໄປນີ້ກໍລິບແລ້ວເດ້ນີ້ ແມ່ນບໍ່? ຢ່າມາໄກເດີ ຢ່າມາໄກເດີ. ບໍ່ຢ້ານຄືກັນ ບໍ່ຢ້ານດອກ. ສຸດປັດ ສຸດຢູ່ນີ້ເນາະ ງົບປະມານ. ໂອ້ຍ ມັນບໍ່ເປັນຫຍັງເດີ ໂອ້ຍ ປີງເດີ. ໄປເດີ ກັບເດີ ກັບເດີ. ປີງເດີ ປີງຢູ່ນີ້ ສາຂານີ້ເນາະ. ສາຂານີ້. ບ້ານລຳບອງເນາະ ວັດລຳບອງເນາະ. ທຳມະຊາດຂຽວງາມ. ນີ້ຄືສະພານ ຫຼືວ່າຂົວ ນີ້ຄືຕົ້ນໄມ້ທຳມະຊາດ ສວຍງາມເນາະ. ເພິ່ນກຳລັງເຮັດຂົວໄຕ່. ເອົາ ຊ່າງມັນລະ ມັນລົງມາໄດ້ຢູ່ໃນນີ້ນະ ມັນໂດດ. ໄລຟ໌ສົດກໍມີ ໄລຟ໌ສົດ. ໂອ້ ຖ່າຍວິດີໂອ. ຕົກລະປິ່ນ ຕົກໄດ້ນັ່ງ. ໄປຂໍພອນລະບໍ່? ເຈົ້າຊິຂໍພອນນຳເພິ່ນເນາະ. ໄປຖືກເລກມື້ແລງເງິນຈະເຫ່ຍລະ. ໂອ້ ຕົ້ນໄມ້ ນ້ຳບໍ່ທັນມີ ນ້ຳບໍ່ທັນມີ. ຖ້າມີນ້ຳນີ້ ໂອ້ ສວຍງາມເດີ ຖ່າຍຮູບ. ຍ່າງໄປ ວັດຕົ້ນໂພໃຫຍ່ ວັດລຳບອງ. ຮອດໃສຕໍ່ໄປຮັບເອົາ ວັດບ້ານລຳບອງ. ມີພີ່ນ້ອງມາງານດອງເນາະ ກໍເລີຍມາໄຫວ້ສັກກາລະບູຊາ. ໄດ້ຕົວດີບໍ່ເນາະ ບອກກັນແດ່ເດີ. ໄດ້ຕົວດີຢູ່ໄດ໋ຈ້າ. ເອົາ ໄລຟ໌ສົດເດີ ລົງຢູທູບພຸ້ນເດີ. ເອົາຄັກໆເດີແມ່ດາວສີ. ພຸ້ນກໍເອົາຢູ່ທູບ ຢູ່ສາລາ ຢູ່ທູບກໍໄດ້ ຢູ່ທູບກໍໄດ້. ເອົາ ຊິເອົານຳຫຼັງເນາະ. ອັນນີ້ພໍ່ບ້ານເພິ່ນນີ້ ອັນວ່າຖ່າຍ ຂໍອະນຸຍາດຖ່າຍເດີ ຂ້ານ້ອຍ. ໃຫ້ໂຊກໃຫ້ໝານ ຢູ່ດີມີແຮງ ໄດ້ໄປມາປອດໄພ ລ່ຳລວຍເດີ ຂໍເງິນຈັກພັນລ້ານ 2,000 ລ້ານ ແສນລ້ານ ເປັນເສດຖີມະຫາເສດຖີ ກໍຊິບໍ່ລືມ ບໍ່ລືມດອກຄຳໃດ. ຜູ້ເພິ່ນໃຫ້ພະຄູ ພະລາຊະຄູຫຼວງຍອດແກ້ວ ໂພນສະເມັກບໍ່ ຊື່ເພິ່ນນີ້ ຊື່ເພິ່ນ ຂໍອໍນິວເດີ ຊິບໍ່ລືມ ຊິດົນດັນມາໂລດ ຖວາຍໂລດ ຄຳໃດອໍນິວ. 25 ມັນສ້າງປີນີ້ບໍ່? ຄຳໃດກໍບໍ່ຢ້ານເນາະ. ແມ່ນ. ອັນນີ້ຄືເຈ້ເພິ່ນເນາະ ເຈ້ແນນ ມາຈາກບ້ານນີ້ກໍ ຝັ່ງໄທ. ອັນນີ້ຄືເຈ້ລ້ອມ. ໂອ້ຍ ອັນນີ້ພັດສະສິນ ໄປເທົ່າຮ້ານເອົາຄັກເດີ. ລາວມີແນວຂໍຫຼາຍຢ່າງເດ້ນະ ເພາະວ່າລາວເປັນຜູ້ສາວເດ້. ຕົ້ນມະຫາໂພນະ ວັດບ້ານລຳບອງເນາະ. ອັນນີ້ບໍ່ຄ່ອຍໄດ້ມາ ເປັນຄັ້ງແລກ. ເປັນຄົນບ້ານລຳບອງ ຄອມເມັນບອກແດ່ເດີ. ວັດເພິ່ນງາມຢູ່. ຜູ້ຂ້າກໍມາຈາກເມືອງໄຊພູທອງເນາະ ຈາກບ້ານທ່າໂພນີ້ລະ. ອັນເປັນເມືອງຈຳພອນເນາະ ບ້ານລຳບອງ ແຂວງສະຫວັນນະເຂດ. ເປີດລົດໃຫ້ແດ່ ເປີດລົດໃຫ້ແດ່ນະ. ເປີດລົດເຈົ້າໃຫ້ແດ່ ຊິເອົາພອດ. ຢູ່ຫັ້ນບໍ? ໂອເຄ ເຈົ້າແບັດເອົາຖ່ານເຮົາເບິດແລ້ວບໍ່ເຈົ້າ? ຍັງຢູ່. ໂອ້ ໝາກມ່ວງດົກຂະໜາດເລີຍ. ຜີພະເນາະ. ວັດບ້ານລຳບອງ ວັດວາອາຮາມ. ດຽວ ໂດຍ ລຽກແລ້ວ. ຫໍກອງ. ຢູ່ຫໍກອງ ຕົ້ນໂພອີກຕົ້ນໜຶ່ງເນາະ ທີ່ທາງອອກ ທາງອອກທາງຕາເວັນຕົກ. ໂອເຄ ໄປ ມີອົງພະທາດດຳ. ອົງພະທາດດຳ. ຂໍພອນເດີ ນະໂມຕັດສະ. ໄຫ້ເລີຍ ຫາຄົນໄຫ້ເລີຍ ໂອ້ໂຫ. ອົງພະທາດດຳ. ນາງໄປໃສນໍ ເນາະ ບໍ່ມາຂໍພອນຂໍແພງ. ພະລາຊະຄູຫຼວງຍອດແກ້ວ ໂພນສະເມັກ ນີ້ອົງພະທາດດຳເນາະ. ມາງານດອງກໍເລີຍແວະ ພີ່ນ້ອງ. ສິ່ງສັກສິດເພິ່ນເນາະ ເພິ່ນກໍຊິເຮັດຮົ້ວອ້ອມໄວ້ຢ່າງດີ. ອົງພະທາດ ຄວາມເຊື່ອແຕ່ດົນແຕ່ນານເນາະ. ຍັງເບິ່ງໃນລາຍລະອຽດກ່ອນ ບາດເກົ່າ. ທາດອັດຖິພະຄູລຶມບອງ. ໂອ້ ປະຫວັດຄວາມເປັນມາ ອາຈານລຸງຂອງຍາຄູອີຫອມ ອາຍຸ 300 ກວ່າປີ. ວັດບ້ານລຶມບອງ ເມືອງລຳເນົາ ສູນການສຶກສາສາສະໜາບູຮານ ບ້ານລຳບອງ ເມືອງຈຳພອນ ແຂວງສະຫວັນນະເຂດ. ສັດທາສ້າງໂດຍພະອາຈານໄພວັນ ມາລະວົງ ນະຄອນຫຼວງວຽງຈັນ ວັນທີ 8 ເດືອນ 8 2018. ຄືມີແຕ່ເລກແປດເນາະ ອົງພະທາດເນາະ ແລ້ວອ້ອມພະລາຊະສີມາ. ໄປຂໍພອນນຳເພິ່ນຈັ່ງເມືອວ່າ. ໄປແລ້ວ ພະທາດລຶມບອງ ພະທາດລຶມບອງ. ທາດລຶມບອງ ລຶມບອງ. ຄູຂີ້ຫອມ ພະຄູຂີ້ຫອມ ອາຍຸ 300 ກວ່າປີ ວັດບ້ານລືມບອງເນາະ ເມືອງລຳເນົາ ເມືອງລຳເນົາ ໃນອະດີດຕະການ ເປັນເມືອງລຳເນົາໃນອະດີດຕະການເນາະ ຕາມປະຫວັດເພິ່ນເວົ້າ. ນີ້ເປັນພັດທະສີມາ ເພິ່ນເຮັດສ້າງໃຫ້ເນາະ. ບໍ່ໄດ້ເຂົ້າມາຈັກເທື່ອນະ ສ່ຳນີ້ລະ ຊິໄດ້ກັບບ້ານກັບເຮືອນແລ້ວເດີ ບັດນີ້. ວັດເພິ່ນຮົ່ມເຢັນພີ່ນ້ອງ ໃຜມາແວະກໍແວະໄດ້ ທາງຜ່ານສຸຍເມືອງຈຳພອນເນາະ ວັດລືມບອງ.